ຄົນນິຈິວະ. ສະບາຍດີທຸກຄົນ. ໃນມື້ນີ້ເຮົາຈະມາຮຽນວິທີການນຳໃຊ້ຄຳຊ່ວຍໂມະນຳກັນ. ຄຳຊ່ວຍໂມະແມ່ນຈະມີຄວາມໝາຍວ່າ ຄືກັນ ຫຼື ເຊັ່ນດຽວກັນໃນພາສາລາວເຮົາ. ເຊິ່ງວິທີການນຳໃຊ້ຄຳຊ່ວຍໂມະ ແມ່ນຈະໃຊ້ເພື່ອສະແດງໃຫ້ຮູ້ວ່າເລື່ອງທີ່ເຮົາເວົ້າຕາມຫຼັງມານັ້ນ ແມ່ນຄືກັນກັບເລື່ອງທີ່ເຮົາໄດ້ເວົ້າຜ່ານມາ. ຫຼື ຖ້າໃຫ້ສະຫຼຸບງ່າຍໆກໍຄື ເປັນຄຳຊ່ວຍທີ່ໃຊ້ບອກວ່າ ປະໂຫຍກທີໜຶ່ງ ແລະ ປະໂຫຍກທີສອງ ມີຄວາມກ່ຽວຂ້ອງກັນ ຫຼືວ່າມີຂໍ້ມູນທີ່ຄືກັນນັ້ນເອງ. ຕໍ່ມາເຮົາມາເບິ່ງຕົວຢ່າງປະໂຫຍກທີ່ໃຊ້ຄຳຊ່ວຍໂມະນຳກັນ. ຢູ່ໃນຕົວຢ່າງປະໂຫຍກຂໍ້ທີໜຶ່ງນີ້ຈະເວົ້າວ່າ ノイさんはラオス人です。キョウさんもラオス人です。 ເຮົາລອງມາແປເທື່ອລະຄຳນຳກັນເບິ່ງ. ノイさん ແມ່ນຈະເປັນຊື່ຂອງບຸກຄົນ ກໍຄືທ່ານນ້ອຍ. は ແມ່ນຄຳຊ່ວຍຊີ້ບອກຫົວເລື່ອງຂອງປະໂຫຍກ. ラオス人 ແປວ່າຄົນລາວ ແລະ ຄຳວ່າ です ແມ່ນເປັນຄຳລົງທ້າຍທີ່ເອົາໄວ້ເພີ່ມຄວາມສຸພາບໃຫ້ກັບປະໂຫຍກທີ່ເຮົາກຳລັງເວົ້າຢູ່. ຕໍ່ມາ キョウさん ກໍຈະເປັນຊື່ຂອງບຸກຄົນ ກໍຄືທ່ານແກ້ວ. も ເປັນຄຳຊ່ວຍເນາະ ທີ່ແປວ່າຄືກັນ ແລະ ຄຳວ່າ ラオス人です ແປວ່າຄົນລາວ. ທຸກຄົນສັງເກດເຫັນບໍ່ວ່າ ຢູ່ໃນປະໂຫຍກທີໜຶ່ງ ແລະ ປະໂຫຍກທີສອງນີ້ ຈະມີຂໍ້ມູນຢູ່ໜຶ່ງຢ່າງທີ່ມີຄວາມຄືກັນ, ນັ້ນກໍຄືຄຳວ່າ ラオス人 ຄົນລາວ. ເພາະສະນັ້ນໃນກໍລະນີນີ້ ເຮົາຈະຕ້ອງໃຊ້ຄຳຊ່ວຍ ໂມະ ໄວ້ໃນປະໂຫຍກທີສອງ ເພື່ອໃຊ້ບອກວ່າ ທັງຂໍ້ມູນທີໜຶ່ງເນາະ ບໍ່ວ່າຈະເປັນປະໂຫຍກທີໜຶ່ງ ແລະ ປະໂຫຍກທີສອງ ແມ່ນມີຄວາມຄືກັນນັ້ນເອງ. ເຮົາລອງມາອ່ານອີກເທື່ອໜຶ່ງເບິ່ງ. ノイさんはラオス人です。キョウさんもラオス人です。 ທ່ານນ້ອຍເປັນຄົນລາວ, ທ່ານແກ້ວກໍເປັນຄົນລາວເຊັ່ນດຽວກັນ ຫຼືວ່າຄືກັນນັ້ນເອງ.